ລາຍການທີ່ເວົ້າແບບກົງໄປກົງມາ. ຄວາມສຳເລັດອັນແທ້ຈິງຂອງດູໄບແມ່ນອີ່ຫຍັງ? ນັກຂ່າວໄດ້ໄປສຳພາດເຊກ ໂມຮຳມັດ ແອລ ມັກຕູມ. What do you want this place to be? I want it to be number one. ທີໜຶ່ງແມ່ນຫຍັງ? Why do you want everything to be the biggest, the tallest? Steve, why not? Why not? I want my people to live better life now. ຢູ່ອາເມລິກາມີຕຶກສູງທີ່ສຸດໃນນິວຢອກໄດ້, ເປັນຫຍັງມີຢູ່ປະເທດຂ້ອຍບໍ່ໄດ້? ເປັນຫຍັງເປັນໄປບໍ່ໄດ້? 10 ກົດເຫຼັກໃນການບໍລິຫານດູໄບ. ອັນທີໜຶ່ງແມ່ນ serve the people ເພື່ອປະຊາຊົນ. Build your team ມືຂ້າງດຽວຕົບບໍ່ດັງ, ມັນຕ້ອງມີຫຼາຍຕົບຮ່ວມກັນ. ທີມງານເກັ່ງຈະພາເຮົາໄປບ່ອນທີ່ດີທີ່ສຸດ. ນະໂຍບາຍຫຍັງແດ່ທີ່ດູໄບ ແລະ ອາຣັບເອມິເຣດດຶງດູດແຮງງານທັງໂລກມາເຮັດວຽກໄດ້? ດູໄບນັ້ນມີ Golden Visa ອາກອນລາຍໄດ້ບຸກຄົນ 0% Corporate Tax ກໍໝາຍຄວາມວ່າພາສີກຳໄລ 0%. ພື້ນທີ່ນ້ອຍກວ່າລາວເກືອບສາມເທົ່າ, ເປັນຫຍັງຄືຍອມໃຫ້ຕ່າງປະເທດຊື້ດິນໄດ້? ລັດຖະບານໄດ້ລາຍຮັບ 4% ຈາກການປະເມີນອະສັງຫາລິມະຊັບມາຖົມຂຸມໃນການ subsidize ໃຫ້ແກ່ປະຊາຊົນ ຫຼື ໝູ່ບ້ານທີ່ມີການຜ່ອນຊຳລະໂດຍບໍ່ມີດອກເບ້ຍ. ພົບກັບລາຍການພາທອກ EP 25 ດູໄບພາກ 2 ໃນວັນທີ 26 ພຶດສະພາ 2025.